ມາສືບຕໍ່ນຳກັນພີ່ນ້ອງ ວ່າຈະໄດ້ຈັກສອບເນາະພີ່ນ້ອງເນາະ. ໃກ້ ໃກ້ ເອົາ ໂອ້ຍ ໃກ້ຊິແລ້ວແຫຼະພີ່ນ້ອງເອີຍເນາະ. ກຳລັງສຳເລັດພີ່ນ້ອງເອີຍ ໄດ້ 100 ປາຍ 150 ນະ ດຽວກັນຈະດີ ໄດ້ 150 ສອບເນາະ ກຳລັງ ກຳລັງ ຢ່າຢອກກັນນະ. ເພິ່ນເຈົ້າເມື່ອຍ. ກຳລັງຕຳ ກຳລັງແຊວພີ່ນ້ອງ. ໄດ້ 100 ປາຍ ແມ່ນທີມງານເນາະ ທີມງານຍາດພີ່ນ້ອງມາຊ່ອຍ. ເນາະພີ່ນ້ອງເນາະ ສຳລັບປີນີ້ກໍແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ສຳລັບການປັ່ນເຂົ້ານາປີຂອງບ່າວພູນອນເນາະ ຕ່ວ່າປີນີ້ໄດ້ຕັ້ງແຕ່ 150 ພີ່ນ້ອງ. ປົກກະຕິແລ້ວແຕ່ລະປີເນາະ ຄັນວ່ານ້ຳບໍ່ຖ້ວມຫຼາຍເນາະ ແລ້ວກະພວກສັດຕູພືດບໍ່ລົງ ຖືວ່ານາບ່າວພູນອນກໍຈະໄດ້ຢູ່ປະມານ 200 ກວ່າເນາະ 200 ປາຍກວ່າກະສອບ. ແຕ່ປີນີ້ແມ່ນຫຼຸບພີ່ນ້ອງ ເພາະວ່າອີງຕາມສະພາບອາກາດຖືວ່າໜັກໜາສົມຄວນເນາະ. ນ້ຳຖ້ວມພີ່ນ້ອງ ຕັ້ງແຕ່ພຸ້ນແຫຼະ ຝົນຕົກຕະຫຼອດແຕ່ເດືອນທີ 6 ເນາະ ຈົນຮອດເດືອນທີ 12 ຖືວ່າການຕົກຂອງຝົນ ແລ້ວກະນ້ຳຖ້ວມນີ້ ຖືວ່າຖ້ວມມາເປັນໄລຍະໆເນາະ ເຮັດໃຫ້ຜົນຜະລິດນາປີຂອງບ່າວພູນອນປີນີ້ບໍ່ໄດ້ຮັບຜົນຜະລິດທີ່ວ່າສົມບູນເນາະ ຖືວ່າຫຼຸບຫຼາຍເນາະ. ຖືວ່າປີນີ້ກະນາບ່າວພູນອນກະໄດ້ຕັ້ງແຕ່ 150 ສອບເນາະ ແລ້ວກະຂອບອົກຂອບໃຈເນາະພີ່ນ້ອງ ພີ່ໆນ້ອງໆ ປ້າລຸງເນາະ ລູກຫຼານທີ່ເພິ່ນມາຊ່ວຍເນາະ ຊ່ວຍປັນເຂົ້າໃຫ້ໃນນາບ່າວພູນອນປີນີ້ເນາະ ກໍຖືວ່າເພິ່ນແຕ່ລະຄົນກໍໄດ້ສະຫຼະເວລາເນາະ ມາຊ່ວຍກັນເນາະ. ນີ້ແຫຼະພີ່ນ້ອງ ວິຖີຊີວິດເນາະ ຂອງຊົນນະບົດເຮົາ ຖືວ່າມີການເພິ່ງພາອາໄສກັນໄດ້ເນາະ ຍາມວຽກຍາມງານກໍມາຊ່ວຍເຫຼືອກັນເນາະ ເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້າ. ຖືວ່າສັງຄົມບ້ານນອກເຮົາກໍແບບນີ້ພີ່ນ້ອງເອີຍ ມີການຊ່ວຍເຫຼືອເຊິ່ງກັນແລະກັນເນາະ ໜັກໜາເນາະ ໜັກໃດກໍຊ່ວຍກັນໄດ້ເນາະ. ຝາກຄືເກົ່າພີ່ນ້ອງເນາະ ຝາກກົດໄລກົດແຊ ຝາກກົດຕິດຕາມເນາະ ຊ່ອງບ່າວພູນອນຄົນເມືອງຄົງເນາະ ກໍໄດ້ເຮັດຄລິບໃໝ່ໆອອກມາອີກເນາະພີ່ນ້ອງເນາະ. ໄປພີ່ນ້ອງ.